ສຸກສະບາຍດີເນາະ, ມື້ນີ້ມາພົບມາພໍ້ກັບຊ່ອງໃບລົມຄົນສວນ Channel ຄືເກົ່າເນາະ. ມື້ນີ້ກໍມາເສຍຫຍ້າມັນຕົ້ນອີກເນາະພີ່ນ້ອງ. ແຖວນີ້ເດີນເຮົາຍັງພັນເສຍເນາະ, ກ່ອນເຮົາເສຍລະແມ່ນຢູ່ພຸ້ນ ຕອນເຮົາຖ່າຍຄລິບລົງເນາະ. ເບື້ອງນີ້ລະເຮົາຍັງພັນເສຍນີ້ ເສຍບໍ່ທັນພີ່ນ້ອງເອີຍ, ວຽກຫຼາຍໂພດ. ມື້ນີ້ເຮົາກໍເລີຍມາເສຍເນາະ, ເສຍກໍເຮົາເອົາຈັກເນາະພີ່ນ້ອງ, ເອົາຈັກມາຕັດເລີຍ. ມັນບໍ່ໄຫວຫຍ້ານີ້, ຫຍ້າຫຼາຍແຮງ, ມັນຕົ້ນກໍບໍ່ງາມພີ່ນ້ອງ. ເບື້ອງນີ້ມັນຕົ້ນມັນບໍ່ງາມຕະຫຼອດພີ່ນ້ອງ, ທາງນັ້ນລະງາມ ທາງນັ້ນ. ນີ້ ຊິພາມາເບິ່ງຫຍ້ານີ້, ມັນຕົ້ນກໍຕາຍຫຼາຍພີ່ນ້ອງ. ອັນນີ້ແມ່ນເຮົາຕັດວານນີ້ເນາະ, ຕັດແລ້ວລະຊິໃຫ້ເຂົາເຈົ້າເອົາຢາມາສີດພີ່ນ້ອງ, ບໍ່ໄຫວ ຫຍ້າຮົກແຮງໂພດ. ນີ້ພີ່ນ້ອງ ເບິ່ງຫຍ້ານີ້, ເຮົາເສຍບໍ່ທັນນີ້ພີ່ນ້ອງ. ນີ້ ຫຍ້າອີ່ຫຼີ ຫຍ້າອີ່ຫຼໍ, ບໍ່ເຫັນເລີຍມັນຕົ້ນ, ເຫັນແຕ່ຫຍ້າ. ທາງລຸ່ມນັ້ນລະງາມ ໂຕທີ່ເຮົາເສຍຫຍ້າທັນເນາະ, ທາງນີ້ລະເຮົາເສຍຫຍ້າບໍ່ທັນ, ວຽກຫຼາຍໂພດ. ແຕ່ຫຍ້າລາພີ່ນ້ອງເອີຍ. ທາງນີ້ກໍຫຍ້າ, ມັນຕົ້ນມັນບໍ່ງາມພີ່ນ້ອງ, ຊິປະເສຍດາຍ. ຫຍ້າກັບມັນຕົ້ນສ່ຳກັນເລີຍ. ເອີຍ ກົດໄລກົດຕິດຕາມ ເປັນກຳລັງໃຈໃຫ້ກັນແດ່ເດີພີ່ນ້ອງເດີ, ເປັນກຳລັງໃຈໃຫ້ກັນໃນການເຮັດຄລິບເນາະ. ມັນຕົ້ນນີ້ ໄປຕັດຫຍ້ານຳກັນເລີຍພີ່ນ້ອງ.